ເດີ ເຢັນເອົາໂລດ ບໍ່ມີນ້ຳແຂງ. ແລ້ວບໍ່ ມື້ນີ້ແລ້ວບໍ່? ແລ້ວເນາະ ເອີ ໜ້ອຍດຽວດອກສະນັ້ນ. ຂອງນາງນຸ່ນທັນໄດ້ສຸດເນາະ. ໝົດບໍ່ຖົງຫັ້ນ? ຍັງເນາະ. ໄດ້ ຫາຍແຕ່ຫັ້ນກໍໄດ້ ຢູ່ນີ້ມັນຄາຄີງກັບປະ ອັນເດ ເອີ ຫາຍຊ້ຳບໍ່ມີຄີງ ເອີ ແລ້ວກໍມາຫາຍຕົວນີ້ອີກ. ອັນນີ້ມັນຄາກົກຄີງເດ້ ທຳອິດຄືວ່າໜ້ອຍດຽວໜຶ່ງ ຝົນຕົກມາແລ້ວມັນຫຼາຍບັດ. ປ້າ ອາໂວກາໂດຊ້ຳມາໜ່ວຍໜ້ອຍແທ້ ໜ່ວຍຫວານ. ໜ່ວຍນ້ອຍໆພຸ້ນ ສ່ຳອີ່ຫຍັງ. ແມ່ນຫຍັງ? ລະວັງເດີ ຢ້ານມີແກ້ວເດີ ຄ່ອຍນີ້. ແມ່ນຫຍັງ? ໄຂ່ກະປອມບໍ? ໄຂ່ກະປອມບໍ ຫຼືຂີ້ກ້ຽມ? ໄຂ່ກະປອມ ມັນຊິໃຫຍ່ແທ້. ເອົ້າ ສອງໜ່ວຍນີ້ບໍ? ເອົາບໍ? ບໍ່ ຫຼືວ່າຊິເອົາມາຕົ້ມ? ກໍເອົາມາຕົ້ມແລ້ວແມ່. ລ້ຽງແຕ່ແມ່ມັນເດ້ ຈັ່ງນັ້ນມັນກໍນີ້ອີກ. ໃຜຊິເອົາມາຕົ້ມກໍເອົາມາຕົ້ມເດີ. ຝັງໄວ້ເອົາບໍ່ ຫຼືວ່າຢູ່ກົກກາເຟເນາະ. ອີ່ຕົນມັນ ກະຢ່າມັນ ຕົວນັ້ນປະເລີຍກໍໄດ້ ຕົວທີ່ຜັກແປ້ນໃສ່ເທິງ. ນາງນາໄດ້ 300 ນາງນຸ່ນໄດ້ເທົ່າໃດນຸ່ນ? ໄດ້ ໂອ້ ເອີ ຈັກໜ້ອຍຈັ່ງນັບກໍໄດ້. ເອີ ຈັກໜ້ອຍຈັ່ງນັບກໍໄດ້. ໄວ້ເຫັນບໍ່ ມາຫວ່າງກີ້ນີ້ ເອົາມາຕົ້ມໂລດແຫຼະ. ສາມໜ່ວຍ. ໄຂ່ກະປອມ. ເອີ ກະນີ້ແລ້ວ ມັນອອກຈາກທ້ອງນີ້ ມັນກະຊິຄືໄຂ່ໄກ່ຄືກັນຫັ້ນແຫຼະ ເອົາອອກຈາກທ້ອງ. ກະກິນໄດ້ຄືກັນ ຫາກນີ້ມັນມໍແລ້ວນີ້ ມໍແລ້ວ. ແຊບ. ຕໍ່ກິນໃນທ້ອງແມ່ມັນນັ້ນເດ້ ກໍຍັງກິນເນາະ ມັນກໍຄືກັນ ແຕ່ວ່າໂຕນີ້ມັນຊິເບາະແລ້ວ ໜ້າຈະມີລູກລະ ມັນເປັນລູກລະ. ຄັນບໍ່ແລ້ວກໍມື້ອື່ນມາຫາໃໝ່ເນາະ. ມື້ອື່ນມື້ເທື່ອນັ້ນກໍບໍ່ໄດ້ມາ. ເອີ ເອີ. ໄດ້ຢູ່ດອກ. ແມ່ນ ມາຫາເລີຍ. ປີໜ້າຊິຂຸດດີໆ ຄັນອັນນີ້ເສຍອອກກ່ອນຍາມແລ້ງ. ຄັນເຮົາຊື້ເອົາກໍງ່າຍເດ້ເນາະ ດິນເນາະ. ຫາກຈັກຊິເອົາເຂົ້າໄປທາງໃດອີກ. ຖອກຢູ່ພຸ້ນກໍຕ້ອງໄດ້ສຸກເຂົ້າອີກ. ຫາຢູ່ນອກ ຫາຢູ່ນອກກໍຕ້ອງຂົນຖົງເຂົ້າອີກ. ຍາກ ເຮົາຢູ່ໃນຫຼາຍ. ເຕີມແມ່ນ ໃຜຢາກເຕີມ ເຕີມໂລດ ນ້ຳຂຽວ.